ເຮລໂລ ສະບາຍດີເພື່ອນໆ ມື້ນີ້ຕູ້ພຸດຢູ່ທີ່ງານ Red Pick Up ຂອງວຽງຈັນ International Marathon ເຊິ່ງຈັດປີນີ້ເປັນຄັ້ງທີສາມແລ້ວເນາະ ຫຼັງຈາກທີ່ໃນຊ່ວງຂອງປີ 2020 ນັ້ນຖືວ່າຖືກຍົກເລີກໄປຍ້ອນໂຄວິດ-19 ເນາະ. ຕອນນີ້ໄປເບິ່ງວ່າໃນງານນີ້ມີຜູ້ໃດແດ່ ແລ້ວກະມີອີ່ຫຍັງແດ່ທີ່ວ່າເປັນພິເສດ ດຽວເຮົາຈະໄປເບິ່ງນຳກັນເລີຍ. ຫຼາຍໆຄົນຄົງຈະມາເອົາບີບໄປແລ້ວແຫຼະ ແຕ່ວ່າດຽວຕູ້ພຸດຕ້ອງມາມື້ນີ້ເນາະ ໄປເບິ່ງນຳກັນເລີຍ. ໂອເຄ ຢູ່ບໍລິເວນງານນີ້ກໍຈະມີໃນບູດຂອງນ້ຳດື່ມກາຫົວເສືອ ເຊິ່ງເປັນເມນສະປອນເຊີຂອງງານຕາມປົກກະຕິນະ. ໄປເບິ່ງອີກຝັ່ງໜຶ່ງກໍຈະເປັນແບັກດຣອບ ເພື່ອໃຫ້ນັກແລ່ນທີ່ວ່າເຂົ້າເສັ້ນໄຊມາແລ້ວ ຢາກຈະຖ່າຍຮູບ ຫຼືວ່າບໍ່ທັນເຂົ້າເສັ້ນໄຊກໍໄດ້ເນາະ ມາຮັບເສື້ອແລ້ວກໍມາຖ່າຍຮູບໄດ້. ຈະມີສອງຝັ່ງເນາະ ຍາວໆ. ປີນີ້ຜູ້ຈັດເພິ່ນໃຈໃຫຍ່ເນາະ ເພາະວ່າເຮັດແບັກດຣອບໃຫຍ່ໆຍາວໆ ເພື່ອໃຫ້ຄົນໄດ້ມາຖ່າຍຮູບ ບໍ່ຕ້ອງຍາດກັນ ບໍ່ຕ້ອງຍາດກັນ. ແລ້ວກະມີເລີຍ ຢ່າງນີ້ເລີຍເນາະ ໃນສ່ວນຂອງແຜນທີ່ການແລ່ນໄລຍະ 42 ກິໂລແມັດເນາະ ເຊິ່ງຕູ້ພຸດເບິ່ງແລ້ວກໍໜ້າຈະເປັນແຜນທີ່ໂຕເກົ່າ ໃຊ້ເສັ້ນທາງແລ່ນແບບເກົ່າຂອງປີທີ່ຜ່ານໆມາເນາະ ກໍອອກຈາກປະຕູໄຊ ອອກຈາກທາດຫຼວງໄປປະຕູໄຊ ຂຶ້ນໄປສາມແສນໄທ ອອກໄປຮອດໄຟແດງ ອອກໄປຮອດໄຟແດງເນາະ ອອກໄປຮອດໄຟແດງຂອງສີໄຄ ແລ້ວກໍແລ່ນກັບຄືນມາ ແລ່ນກັບຄືນມາຈົນຮອດສາມແຍກປາກປ່າສັກ ລົງໄປສາມແຍກປາກປ່າສັກ ອອກໄປໂຮງແຮມແລນມາກເນາະ ແລ້ວກໍລົງໄປທ່າເດື່ອ ຮອດສາມແຍກກິນໂມ ຕ້ອງໄປອີກປະມານ 3 ກິໂລເນາະ ຕ້ອງໄປອີກປະມານ 3 ກິໂລ ກໍຄືຈະໄດ້ 20 ກິໂລ ແລ້ວກໍລ້ຽວກັບຄືນມາຮອດສາມແຍກກິນໂມ ຂຶ້ນມາໂຮງງານຢາສູບ ແລ້ວກໍລ້ຽວຊ້າຍທີ່ຕະຫຼາດບ້ານສົມຫວັງຫັ້ນເນາະ ຕັດມາທີ່ສະໜາມລ້ານຊ້າງອິນດໍ ອອກມາຖະໜົນກຳແພງເມືອງ ເລາະມາຮອດໂຮງໝໍເສດຖາເນາະ ຈົນມາຮອດໄຟແດງໂພນປ່າເປົ້າ ກໍຂຶ້ນມາຮອດໂຮງໝໍ 103 ລັດຄືນມາທາງສົບປ່າຫຼວງ ວົງວຽນສົບປ່າຫຼວງທີ 1 ບໍ່ແມ່ນເນາະ ໄປຕໍ່ອີກວົງວຽນສົບປ່າຫຼວງທີ 2 ແລ້ວກໍລົງມາແຖວ MK ສຸກີ້ເນາະ ໂຮງຮຽນການຊ່າງປາກປ່າສັກ ແລ້ວກໍຂຶ້ນມາເລາະແຄມຂອງ ຂຶ້ນມາເສັ້ນທາງເກົ່າ ແລ້ວກໍມາລ້ຽວເສັ້ນທາງບ່ອນເກົ່າເນາະ ລົງມາຕາມຖະໜົນເພື່ອມາຮອດຮ້ານອາຫານຂອບໃຈເດີເນາະ ມາຮອດໜ້າຫໍຄຳ ໜ້າຫໍຄຳ ແລ້ວກໍຕົງຊື່ຂຶ້ນມາເພື່ອມາປະຕູໄຊ ແລ້ວກໍມາເຂົ້າເສັ້ນໄຊຢູ່ທີ່ເດີ່ນພະທາດຫຼວງນັ້ນເອງ. ອະທິບາຍກໍຍັງເມື່ອຍແລ້ວນະ. ເວລາປ່ອຍໂຕແມ່ນທີ່ 3 ໂມງ 30 ເດີ. ສະນັ້ນນັກແລ່ນທີ່ແລ່ນໄລຍະ 42 ກິໂລ ຟູນມາຣາທອນ ຄວນມາກ່ອນຢ່າງໜ້ອຍປະມານ 4 ໂມງ ຫຼືວ່າ 4 ໂມງເຄິ່ງ ຄວນຈະມາຮອດໄດ້ແລ້ວເນາະ. ຄັດອອຟທາມຢູ່ທີ່ 6 ໂມງເຄິ່ງຕອນເຊົ້າເນາະ. ອັນນີ້ໄລຍະຫຍັງ? ໄລຍະຟັນຣັນ 5 ກິໂລເນາະ ຟັນຣັນ 5 ກິໂລຄືເກົ່າ ອອກຈາກທາດຫຼວງ ອອກຈາກທາດຫຼວງ ອອກໄປຮອດປະຕູໄຊ ລ້ຽວປະຕູໄຊ ອອກໄປເສັ້ນໜອງບອນເດີ ອອກໄປເສັ້ນໜອງບອນ ແລ້ວໄປລ້ຽວຢູ່ທີ່ວົງວຽນດາວແດງເນາະ ວົງວຽນດາວແດງ ແລ້ວກໍກັບຄືນມາເພື່ອມາເຂົ້າເສັ້ນໄຊ. ອັນນີ້ງ່າຍໆເນາະ ສຳລັບໄລຍະ 5 ກິໂລຟັນຣັນ. ເອົາເບິ່ງໄລຍະ 10 ກິໂລແມັດ ໄລຍະ 10 ກິໂລແມັດ ມີຫຼາຍຄົນມາແລ່ນເນາະ ສະຕາດຢູ່ທີ່ເດີ່ນທາດຫຼວງເນາະ ມາປະຕູໄຊ ຖະໜົນລ້ານຊ້າງ ແລ້ວກໍຂຶ້ນມາສາມແສນໄທ ໄປລ້ຽວຢູ່ໜ້າໂຮງແຮມໂນໂວເທວເກົ່າເນາະ ແລ້ວກໍເຂົ້າມາປາກປ່າສັກ ແລ້ວກໍໄປລ້ຽວຢູ່ບໍລິເວນອັນນະ ຫຼັກທຸງ ລ້ຽວກັບຄືນກັບໂຕຢູ່ຫັ້ນ ລົງມາໂຮງຮຽນປາກປ່າສັກ ແລ້ວກໍລົງມາຕາມຖະໜົນລຽບຮິມຂອງຂຶ້ນມາຮອດຫໍຄຳ ແລ້ວກໍຂຶ້ນມາຄືນ ຜ່ານຕະຫຼາດເຊົ້າ ຜ່ານປະຕູໄຊ ແລ້ວກໍເຂົ້າເສັ້ນໄຊຄືເກົ່າ. ອັນນີ້ເສັ້ນເກົ່າລະ ໃນໄລຍະ 10 ກິໂລແມັດນີ້ປ່ອຍໂຕຕອນ 5 ໂມງເດີ ຄັດອອຟທາມແມ່ນ 2 ຊົ່ວໂມງ 30 ນາທີ. ແລ້ວກະມາເບິ່ງໄລຍະ 21 ກິໂລເນາະ ໄລຍະ 21 ກິໂລ 21 ກິໂລກໍເພີ່ມໄລຍະມາເນາະ ຄືເກົ່າເລີຍ ເພີ່ມໄລຍະມາຄືເກົ່າ ຄືກັບໄລຍະ 10 ກິໂລເນາະ ແຕ່ວ່າຈະຢູເທີນຢູ່ໂຕໄຟແດງໜ້າສະໜາມບິນວັດໄຕ ແລ້ວກໍກັບຄືນມາ ແລ້ວກໍມາເສັ້ນ 10 ກິໂລ ເຂົ້າມາຄືນມາເຂົ້າ 10 ກິໂລ. ໄປຢູເທີນຢູ່ອີກຄັ້ງໜຶ່ງແມ່ນຢູ່ຕໍ່ໜ້າໂຮງແຮມແລນມາກ ແລ້ວກໍແລ່ນກັບຄືນມາ ກັບຄືນມາແລ້ວກໍມາເສັ້ນເກົ່າເນາະ ແລ້ວເພື່ອເຂົ້າມາເສັ້ນໄຊເດີ. ໄລຍະ 21 ກິໂລ ຫຼືວ່າຮາຟມາຣາທອນ ແມ່ນປ່ອຍໂຕຕອນ 4 ໂມງເຄິ່ງເນາະ ປ່ອຍໂຕຕອນ 4 ໂມງເຄິ່ງ ແລະ ໃຫ້ເວລາທັງໝົດພຽງແຕ່ 3 ຊົ່ວໂມງ 30 ຜູ້ໃດມາບໍ່ທັນກໍຖືວ່າຈະ DNF ທັນທີ. ສະໜາມໂດຍລວມແລ້ວເປັນສະໜາມເກົ່າເນາະ ແລ້ວກະໜ້າຈະເປັນສະໜາມທີ່ບໍ່ຍາກຫຼາຍເທົ່າທີ່ທຸກຄົນເຄີຍຜ່ານມາຫຼາຍໆສະໜາມເນາະ ໄລຍະທີ່ບໍ່ຍາກຫຼາຍ. ຕອນນີ້ມາເບິ່ງບູດຂອງຜູ້ສະໜັບສະໜູນງານແລ່ນຢ່າງເປັນທາງການເນາະ. ຕອນນີ້ຢູ່ນີ້ເດີ ຈະມີບູດຂອງອົງການທ່ອງທ່ຽວແຫ່ງຊາດລາວເນາະ ແລ້ວກະມີບູດຂອງໂຕໂຍຕ້າ ບູດຂອງຊຳຊຸງເນາະ ເທົ່າທີ່ເຫັນ ແລ້ວກະບູດຂອງຮ້ານຂາຍເຄື່ອງກິລາເປັນເອັກເທັບເນາະ. ດຽວເຮົາໄປເບິ່ງນຳກັນເລີຍ. ໃນສ່ວນຂອງໂຕໂຍຕ້າກໍມີເອົາລົດໂຕໂຍຕ້າມາໂຊຢູ່ນີ້ເນາະ. ໜ້າຈະມີອີ່ຫຍັງສັກຢ່າງ ແຕ່ວ່າເຮົາບໍ່ມີພະນັກງານ ມີພະນັກງານຢູ່ເດີ. ພະນັກງານໂຕໂຍຕ້າເພິ່ນກໍຊິມາແຈກເດີ ເຮັດຈັ່ງໃດແຈກກໍບໍ່ຮູ້ຄືກັນ ຢາກໄດ້ມາຫຍິບເອົາ. ໃນສ່ວນຂອງຊຳຊຸງ ບູດຂອງຊຳຊຸງພິເສດໜ້ອຍໜຶ່ງ ເພິ່ນມີກິມມິກເລັກໆນ້ອຍໆເນາະ ເພື່ອເປັນການໂຄສະນາຊຳຊຸງກາແລັກຊີສະມາດວອດເນາະ ສະມາດວອດ 6 ຊີຣີ ຕົວໃໝ່ລ່າສຸດ. ກະມັນເປັນຊ່ອງແບບນີ້ເດີ ຄົນສາມາດເຂົ້າໄປທາງໃນ ເຂົ້າໄປທາງໃນແລ້ວກໍຖ່າຍຮູບຢູ່ ຈະເຂົ້າໄປຢູ່ໃນໜ້າໂມງນະ. ສຳລັບສາວົກຂອງຊຳຊຸງຢ່າພາດເດີ. ບໍ່ແນ່ໃຈວ່າຊຳຊຸງມີສ່ວນລົດພິເສດຫຍັງບໍ່? ໜ້າຈະບໍ່ມີສ່ວນລົດຫຍັງເດີ ນີ້ເດີ ມີພະນັກງານຢູ່ນີ້. ຕໍ່ມາກໍແມ່ນບູດຂອງອົງການທ່ອງທ່ຽວແຫ່ງຊາດລາວເນາະ ລາວ Simply Beautiful ປີທ່ອງທ່ຽວລາວປີ 2024 ເດີ. ກໍຈະມີບັນດາລີຟເລັດ ຫຼືວ່າແຜນທີ່ທ່ອງທ່ຽວຕ່າງໆຂອງປະເທດລາວເນາະ ໃຜສົນໃຈມາຫຍິບເບິ່ງໄດ້. ແລ້ວກະມີຮູບໄຮໄລຕ່າງໆເດີ ສະຖານທີ່ທ່ອງທ່ຽວ ຜູ້ໃດບ່ອນໃດຍັງບໍ່ເຄີຍໄປ ໄປເດີ. ອ້າວ ຢູ່ນີ້ມີກະແລັມຂາຍເດີ ກະແລັມ 1213. ອັນນີ້ຂາຍເດີ ບໍ່ໄດ້ໄປແຈກຟຣີ. ສົນໃຈສອບຖາມເພິ່ນໄດ້ເພິ່ນວ່າ. ຕໍ່ມາກໍແມ່ນບູດຂອງຜູ້ສະໜັບສະໜູນການແຂ່ງຂັນອີກ ເຊິ່ງຂາຍເຄື່ອງກິລາເນາະ ເປັນຍີ່ຫໍ້ເອັກເທັບເນາະ ເປັນຊຸບເປີຊູ ແບຣນຈາກປະເທດຈີນເນາະ ກໍຈະມີພວກໝວກ ຖົງຕີນເນາະ ເກີບຕົວນີ້ເນາະ ຕົວລ່າສຸດຂອງເພິ່ນເດີ ຕົວນີ້ເດີ. ສາມາດມາຊື້ໄດ້ເດີ ຄັນຜູ້ໃດຍັງບໍ່ມີເກີບ. ລາຄາເທົ່າໃດຕົວນີ້? 2,499,000. ຕົວລ່າສຸດເດີ ເບົາ ເບົາສະບາຍ ຢາກລອງຢູ່ ແຕ່ຕ້ອງຫາສະປອນເຊີ ອັນນີ້ບໍ່ປານໃດ ບໍ່ຢາກແນະນຳ. ແລ້ວກະມີເຄື່ອງເດີ ມີພວກໂສ້ງ ເສື້ອ ທີ່ເປັນຜ້າລຸ້ນດີເລີຍແຫຼະ ສາມາດໃສ່ແຂ່ງຂັນໄດ້ນະ. ແລ້ວກະມີພວກຊັບພອດເປັນຂໍ້ຕີນນະ ຕົວນີ້ເນາະ ຄັນຜູ້ໃດຢ້ານເກີດອາການບາດເຈັບເນາະ ຂໍ້ຕີນ ຂໍ້ເຂົ່າ ມີຢູ່ນີ້ເດີ ເປັນຍີ່ຫໍ້ຂອງລີໜິງເນາະ ຍີ່ຫໍ້ຂອງລີໜິງ ເຊິ່ງລີໜິງກໍມີພວກອຸປະກອນການແລ່ນໄດ້ດີຄືກັນເນາະ. ໝວກຕົວນີ້ງາມເວີຍ ໝວກຂອງລີໜິງຄືກັນເນາະ ເປັນຂອງແທ້ເນາະ ລິຂະສິດຂອງແທ້ເດີ. ມີກະເປົາ ແລ້ວກໍມີເກີບຂອງລີໜິງ ເກີບຂອງລີໜິງເນາະ ໂຕນີ້ຢາກໜັກເດີ ຕູ້ພຸດເຄີຍຈັບແລ້ວຢາກໜັກ. ຖ້າຫາກວ່າຄົນທີ່ມັກແບບໜັກໆ ລົງຕີນແບບເຕັມໆ ກໍແນະນຳເລີຍນະ ໃນສ່ວນຂອງເກີບຂອງລີໜິງ. ລີໜິງກໍມີອຸປະກອນເນາະ ນອກຈາກເກີບ ແລ້ວອຸປະກອນກໍຍັງມີພວກເສື້ອຜ້າ ອັບເພວຕ່າງໆເນາະ ຂອງຜູ້ຍິງຜູ້ຊາຍ ມີຄົບເນາະ ມີເສື້ອໄວ້ໃສ່ແລ່ນ. ເສື້ອຕົວນີ້ຖືວ່າດີເນາະ ເສື້ອຕົວນີ້ດີເລີຍລະ ງານດີເລີຍ. ບໍ່ແນ່ໃຈວ່າໂຕເທົ່າໃດ ງາມ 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 ໃສ່ສະບາຍເນາະ ລະບາຍເຫື່ອໄດ້ດີ. ແລ້ວກໍມີວາຍເບຣກເກີເນາະ ເປັນເສື້ອກັນລົມ ສົນໃຈກໍມາເບິ່ງໄດ້ເດີ. ຕໍ່ມາແມ່ນບູດຂອງເຄື່ອງສຳອາງກໍມາເດີ. ສາວໆຢ້ານແລ່ນແລ້ວບໍ່ງາມ ຕ້ອງມາແວ່ນີ້ກ່ອນເນາະ ມີຂາຍເຄື່ອງສຳອາງ. ອັນນີ້ບໍ່ຮູ້ຄືກັນ ບໍ່ເຄີຍໃຊ້. ແລ້ວກໍຕໍ່ມາກໍແມ່ນບ ບູດຂອງສະມາຄົມແມ່ຍິງພິການ ແລະ ສູນພັດທະນາແມ່ຍິງພິການເດີ ກໍຈະມີພວກເຄື່ອງຫັດຖະກຳເນາະ ເປັນຖ້ວຍ ແລ້ວກະຖ້ວຍຈານ ແລ້ວກະຈອກນ້ຳຊາ ຈອກກາເຟ ມາອຸດໜູນໄດ້ເດີ ແລ້ວກະມີຜະລິດຕະພັນທີ່ເປັນແຮນເມດເນາະ. ອັນນີ້ຄືກັນນະ ມີພວງກະແຈ ພວງກະແຈເນາະ. ອໍ ແລ້ວກໍມີຜ້າພັນຄໍເດີ ເປັນຜ້າໄໝ ມີກະເປົາ ມີເກີບໃສ່ຢູ່ບ້ານເນາະ ມີຜ້າພັນຄໍ ງາມໆໆເນາະ. ມາຊື້ຊ່ວຍເດີ ເປັນການສົ່ງເສີມ ແລະ ພັດທະນາອາຊີບໃຫ້ແກ່ຄົນພິການ ມີຄົນພິການ. ອີກດ້ານນີ້ເນາະ ເຮົາຈະເຂົ້າມາເບິ່ງດ້ານຂອງສ່ວນຂອງການແຂ່ງຂັນ. ໂຕນີ້ແມ່ນຈຸດທີ່ເປັນການເຊັກບິບ ວ່າບິບຕົວເອງຮັບມາຖືກຕ້ອງບໍ່ ຊື່ນາມສະກຸນ ແລະກະໄລຍະການແຂ່ງຂັນລົງຖືກຕ້ອງບໍ່ ເອົາມາເຊັກຢູ່ນີ້ເດີ ເຊັກບິບຢູ່ນີ້ນະ ຕິງ. Check your name, your last name, your age group. ມີງານນີ້ຊິບທາມມິງໂດຍ Sport State Asia ເດີ Sport State Asia ຄືເກົ່າເນາະ ເຈົ້າເກົ່າເປັນຄົນມາສະໜັບສະໜູນ. ສາມາດມາລົງທະບຽນໜ້າງານໄດ້ ລົງທະບຽນໜ້າງານ ລົງທຸກໄລຍະໄດ້ບໍ່? ຍັງມີຄົບທຸກໄລຍະບໍ່? ມີຄົບທຸກໄລຍະເດີ ຜູ້ໃດທີ່ຍັງບໍ່ໄດ້ລົງທະບຽນສາມາດມາລົງທະບຽນຢູ່ໜ້າງານໄດ້. ຈຸດນີ້ແມ່ນຈຸດຮັບເຄື່ອງໄລຍະ 42 ກິໂລນັ້ນນະ ໃກ້ຈະໝົດລະ ໃກ້ຈະໝົດລະ ເຫັນບໍ່ມີຄົນລະນະ. ເພິ່ນແບ່ງເປັນເລນເດີ ເລນໃຜເລນມັນ ນີ້ເລນ 42 ອັນນີ້ໜ້າຈະແມ່ນເລນ 21 ເລນ 21 ອັນນີ້ 21 ກິໂລແມັດນະ. ເສື້ອ ລືມບອກ ເສື້ອ 42 ກິໂລຈະເປັນສີບົວ ນ້ອງນົກ ເສື້ອລຸ້ນ 21 ກິໂລຫັ້ນຈະອອກເປັນສີຟ້າເນາະ ສີຟ້າຂຽວນະ. ອັນນີ້ໄລຍະ 10 ກິໂລ ໄລຍະ 10 ກິໂລຫຼາຍເນາະ ໄລຍະ 10 ກິໂລຖືວ່າຫຼາຍ ໄລຍະ 10 ກິໂລຫຼາຍ 10 ກິໂລກໍໄດ້ຖົງຄືກັນເດີ 10 ກິໂລກໍໄດ້ຖົງຄືກັນ ແຕ່ວ່າບິບຈະເປັນບິບສີຟ້ານະ ແລະເສື້ອຈະເປັນເສື້ອສີຟ້າ. ແລ້ວກະມາເບິ່ງນີ້ທີ່ໄລຍະຟັນຣັນ 5K ຟັນຣັນ 5K ເສື້ອຈະອອກເສື້ອສີອອກຟ້າຂາວ ອອກຟ້າຂາວນະ 5 ກິໂລ. ຕາຍແລ້ວ ຕອນນີ້ແມ່ນບູດຂອງ ໄປໃຫ້ໂດດແຕ່ 2 ແມັດ ບ່ຽງມາໂດດຮອດ 3 ແມັດບັດນີ້ ປາດ ບູດຂອງນ້ຳດື່ມກັບຫົວເສືອເນາະ ບູດຂອງນ້ຳດື່ມກັບຫົວເສືອ ມີການຫຼິ້ນເກມຢູ່ນີ້ແຫຼະ. ຜູ້ໃດຢາກໄດ້ເສື້ອ ຢາກໄດ້ນ້ຳຟຣີ ມານີ້ເດີ ມານີ້ເດີ. ນີ້ກໍຖືວ່າເປັນບັນຍາກາດໂດຍລວມ ບັນຍາກາດໂດຍລວມ. ເອົາມາຖ່າຍຮູບນຳກັນໄດ້ສາມຄົນເລີຍ. ສ່ວນທີ່ເຮົາເຫັນ ນີ້ແຫຼະເນາະ ບອກເລີຍວ່າຜູ້ໃດທີ່ມາຮ່ວມກິດຈະກຳແລ້ວ ຫຼືວ່າມາລົງທະບຽນແລ້ວ ກໍສາມາດມາຮ່ວມກິດຈະກຳໄດ້ ອີກຝັ່ງໜຶ່ງ ຄືເກົ່າເລີຍເນາະ ຄືເກົ່າເລີຍ ຈຸດຂອງປີກາຍ ປີກ່ອນ ປີຜ່ານໆມາ ຢູ່ໃກ້ຕົ້ນຮົ່ມໄມ້ໃຫຍ່ນີ້ ຈະເປັນຈຸດທີ່ໃຫ້ບໍລິການອາຫານ ແລະ ເຄື່ອງດື່ມ ນ້ຳດື່ມໃຫ້ແກ່ນັກແລ່ນທີ່ເຂົ້າເສັ້ນໄຊມາເນາະ ແລ່ນທີ່ເຂົ້າເສັ້ນໄຊມາ. ເຫັນມັນບອກຄວາມຫຼໍ່ນະ. ບໍ່ໄດ້ອ່ານຄອມເມັນຊ້ຳເນາະ ເພາະວ່າຮ້ອນຫຼາຍ ແລ້ວໜ້າຈໍມັນຈ້າໂພດ ກໍເລີຍບໍ່ສະດວກທີ່ຈະອ່ານ. ສະນັ້ນ ດຽວຊິໄປນຳເບິ່ງເອົາລະກັນວ່າມີໃຜຄອມເມັນຫຍັງແດ່ມາແດ່ ແລະຊິຕອບໃຫ້. ສ່ວນຜູ້ໃດທີ່ຄິດວ່າຕົວເອງຍັງພ້ອມບໍ່ພ້ອມແນວໃດນີ້ກະມາເດີ ມາໂລດເນາະ ມາໂລດ ສາມາດມາສະໝັກຢູ່ໜ້າງານໄດ້ນະ. ແລະຢາກຈະບອກວ່າງານນີ້ກໍເປັນງານໄລຍະຟູນມາລາທອນງານດຽວຂອງປະເທດລາວ. ສະນັ້ນ ຢາກໃຫ້ຄົນທີ່ຢາກຈະລອງພິສູດ ໃຫ້ແລ່ນມາຫຼາຍປີແລ້ວຈັ່ງຊີ້ນະ ແລ່ນມາຫຼາຍປີແລ້ວ ແຕ່ວ່າຍັງບໍ່ຄິດວ່າຕົວເອງຢາກຈະພິຊິດໄລຍະ 42 ກິໂລໄດ້ບໍ່ ເຊີນເລີຍ. ງານນີ້ພ້ອມແລ້ວທີ່ຈະພິສູດວ່າທີ່ເຮົາຊ້ອມມາຢ່າງດົນນານຫັ້ນນະ ມີຢ່າງໃດເຮົາເຮັດໄດ້ບໍ່ເນາະ. ຢ່າລືມມາ. ສຳລັບມື້ນີ້ຕູ້ພຸດຂໍລາໄປກ່ອນ. ແປວບີບກັນເດີ ຊິມີເຊີໄພຣສ໌ວ່າຕູ້ພຸດຊິລົງໄລຍະໃດ. ບາຍ.